ບ້ານເດຊວນ ເໝືອນກັບວ່າເຮົາວາດພາບເນາະ ວິຖີຊີວິດຊາວບ້ານເຂົາເຈົ້າ. ລຽບຮ້ອຍ ເອີ ໂອ້ ເອົາຈົນໄດ້ເນາະທາງນີ້ເນາະ. ເອົາ ບ່າວເຮັດບັດນີ້ ເອີ ສະບາຍດີ ເອີ ມາແຕ່ສວນກາເຟບໍ່? ໂອ້ ມາແຕ່ປູກກາເຟ ສາວບໍ່? ໂອ້ ຜູ້ສາວມາແຕ່ໄຮ່ ມາແຕ່ສວນນີ້ ຈັ່ງແມ່ນດຸແທ້ເນາະ. ເອີ ສະບາຍດີທຸກຄົນ ສະບາຍດີ FC ເອົາ ຍິນດີຕ້ອນຮັບພີ່ນ້ອງທຸກຄົນເຂົ້າສູ່ຊ່ອງຄົມຊົນເຜົ່າກະໂດ ແລະກໍຍິນດີຕ້ອນຮັບພີ່ນ້ອງຝັ່ງໄທ ແລະກໍພີ່ນ້ອງຕ່າງປະເທດເດີ ເຂົ້າສູ່ຊ່ອງຄົມຊົນເຜົ່າກະໂດ. ໃນມື້ນີ້ຄົມຢູ່ທີ່ເມືອງທ່າແຕງ ແຂວງເຊກອງໄດ໋. ໝູ່ບ້ານນີ້ຈະເປັນໝູ່ບ້ານກົກພຸງ ຖ້າບໍ່ແມ່ນກົກພຸງໃຕ້ ໜ້າຈະເປັນກົກພຸງເໜືອໄດ໋. ໃນໝູ່ບ້ານນີ້ທຸກຄົນ ໝູ່ບ້ານນີ້ຈະເປັນໝູ່ບ້ານໜຶ່ງທີ່ໂດ່ງດັງ ແລະກໍຊື່ສຽງຫຼາຍເດ້ ເພາະວ່າໝູ່ບ້ານນີ້ມີໂຮມສະເຕ ແລະຄົນຕ່າງຊາດມາທ່ຽວມາຫຼິ້ນຫຼາຍໄດ໋ ໝູ່ບ້ານເພິ່ນໄດ໋. ບໍ່ວ່າຈະເປັນພີ່ນ້ອງຝັ່ງໄທ ແລະກະພີ່ນ້ອງຝັ່ງລາວ ເຂົາເຈົ້າມາຮັບສຳຜັດບັນຍາກາດໃນໝູ່ບ້ານ ບ້ານກົກພຸງເນາະ. ກະຫຼາຍຄົນມາຣີວິວເອົາລົງໃນ ຈະເປັນເຟສບຸກບໍ ຫຼືວ່າຊ່ອງຂອງຕົວເອງພຸ້ນແຫຼະ. ເອົາ ໃນມື້ນີ້ກະຄົມກະມາຫຼິ້ນມາທ່ຽວໃນໝູ່ບ້ານເພິ່ນ ຈະເປັນຍາມຕອນແລງໆເດີທຸກຄົນ ມາເບິ່ງວິຖີຊີວິດ ມາສຳຜັດບັນຍາກາດໝູ່ບ້ານເພິ່ນ ໄປນຳກັນເລີຍທຸກຄົນ ໄປ. ໃນໝູ່ບ້ານກົກພຸງນີ້ຈະມີຫຼາຍພາສາເດ້ ຫຼັກໆກໍຈະເປັນພາສາລາວ ແລະກໍພາສາຊົນເຜົ່າເນາະ ຈະເປັນພາສາເອກະລັກຂອງເຂົາເຈົ້າ. ໂອ້ ໄປໃສລະ? ເດັກນ້ອຍ ເດັກນ້ອຍເກດນີ້ເຂົາເຈົ້າຮູ້ພາສາລາວໄດ້ດີເດ້. ຍາມຕອນແລງທຸກຄົນເນາະ ນີ້ ເຮົາກະເຂົ້າມາໃນໝູ່ບ້ານເພິ່ນແລ້ວ ເຮົາກະສາມາດເຫັນວິຖີຊີວິດຍາມແລງໆເນາະ. ເດັກນ້ອຍກຳລັງຫຼິ້ນກັນຢູ່. ໂອ້ ຕາແພງ ຕາແພງ ນີ້ ໜ້າຈະພາສາຕາໂອ້ຍ ນີ້ ເພາະວ່າເນື່ອງຈາກວ່າຍັງເປັນເດັກນ້ອຍເນາະ ເຮົາກໍບໍ່ຖາມມາຫຍັງຫຼາຍ. ດຽວເຮົາຈະໄປຖາມຜູ້ໃຫຍ່ເຂົາເຈົ້າຢູ່ນີ້ທຸກຄົນ ວ່າໃນໝູ່ບ້ານເພິ່ນນີ້ປະມານຈັກຄອບຄົວເນາະ ແລະກໍອາຊີບຂອງຊາວບ້ານເພິ່ນນີ້ ເຂົາເຈົ້າເຮັດຫຍັງແດ່ ແລະກະທັງໝົດໃນໝູ່ບ້ານເພິ່ນ ເຮົາຈະມາບັນຍາກາດ ແລະກໍພ້ອມດ້ວຍອ້ອມຮອບບັນຍາກາດໃນບ້ານເພິ່ນ ເຮົາຈະມາຫຼິ້ນມາທ່ຽວ. ອັນນີ້ກໍຈະເປັນເຮືອນເອກະລັກຂອງຊາວບ້ານເພິ່ນ ຫຼືວ່າໜ້າຈະເປັນພາສາ ຖ້າບໍ່ແມ່ນຕາໂອ້ຍກໍກະຕູໄດ໋ ຈະເປັນເຮືອນເກົ່າແກ່ໂບລານ ເຮືອນດັ້ງເດີມ ດັ້ງເດີມເລີຍໄດ໋ທຸກຄົນ. ອ້າວ ສະບາຍດີພໍ່ ສະບາຍດີ. ໂອ້ ເອົາ ສະບາຍດີ ສະບາຍດີ ເປັນຈັ່ງໃດ? ໂອ້ ຢູ່ດີມີແຮງບໍ່? ສະບາຍດີ ສະບາຍດີ. ເຈົ້າ ເຈົ້າ. ໂອ້ ສະບາຍດີ. ສະບາຍດີ. ອັນນີ້ຈະເປັນບ້ານຫຍັງພໍ່? ກົກພຸງ. ກົກພຸງໃຕ້ຫວາ? ໂດຍ. ໂອ້ ກົກພຸງໃຕ້ນີ້ກະທັງໝົດຈະເປັນພາສາຫຍັງຢູ່ໃນນີ້? ຫຼາຍພາສາຄືກັນ. ພາສາກະຕູ ພາສາຕາໂອ້ຍ. ໂອ້ ກະຕູແດ່ ແລະຕາໂອ້ຍແດ່ເນາະ. ແມ່ນ. ອໍ ອາລັກ ຫຼາຍ. ໂອ້ ກະຕູນີ້ຫຼາຍເນາະຢູ່ນີ້ເນາະ. ໂດຍ. ນີ້ແຫຼະທຸກຄົນເອີຍ ໃນໝູ່ບ້ານເພິ່ນນີ້ກໍຈະເປັນໝູ່ບ້ານຄືຄົມເວົ້າ ໂດ່ງດັງຊື່ສຽງທາງໂລກອອນລາຍ ກໍຈະມີໂຮມສະເຕ ຄົນຕ່າງຊາດມາຫຼິ້ນມາທ່ຽວຫຼາຍເນາະພໍ່ເນາະ ບ້ານເຮົາ. ໂອ້ ແລ້ວກະຊິມີພາສາເອກະລັກໃນໝູ່ບ້ານເພິ່ນ ໜ້າຈະພາສາກະຕູເນາະ ແລ້ວກໍພາສາອາລັກແດ່ ແລ້ວກໍພາສາຕາໂອ້ຍແດ່. ອໍ ການປາກການເວົ້ານີ້ໜ້າຈະຕ່າງກັບຊົນເຜົ່າປາໂກະ ແລ້ວກໍຊົນເຜົ່າກະໂດ ທາງເມືອງສະໝວຍ ເມືອງຕາໂອ້ຍ ທາງພຸ້ນທຸກຄົນເດ້. ອັນນີ້ຂຶ້ນກັບເມືອງທ່າແຕງບໍ່ເດ້ເນາະ? ໂດຍ. ໂອ້ ແມ່ນແຫຼະທຸກຄົນ ນີ້ຈະເປັນຂຶ້ນກັບເມືອງທ່າແຕງ ແລະແຂວງເຊກອງ. ໂອ້ ອັນນີ້ຈະເປັນໝູລາດເພິ່ນ ປ້າ ລ້ຽງທຳມະຊາດເລີຍເນາະ. ຕົວນີ້ຈະເປັນກອກທຸກຄົນເອີຍເນາະ ກອກຊົນເຜົ່າກະຕູກັບຕາລ້ຽງຢາກຄ້າຍຄືກັນເນາະ. ແມ່ນ ແລ້ວກະຊົນເຜົ່າຕາໂອ້ຍກະຢາກຄ້າຍໆໜ້ອຍໜຶ່ງທຸກຄົນເອີຍ. ບາງຄົນກະຊິຖາມວ່າຕົວນີ້ເຂົາເຈົ້າຊິໃສ່ອີ່ຫຍັງທຸກຄົນ ເຂົາເຈົ້າຊິໃສ່ຢາສູບເດີ. ນີ້ ໂອ້ ຍັງຮ້ອນຢູ່ ຢາສູບໃບທີ່ເຂົາເຈົ້າປູກເນາະ. ແມ່ນ. ເອີ ບໍ່ແມ່ນກັນຊາເດ້ທຸກຄົນເດີເນາະ. ອັນນີ້ຈະເປັນຢາສູບເນາະ ກະບາງຄົນເຂົາເຈົ້າຕິດຢາສູບແບບນີ້ ແລ້ວກະບໍ່ໄດ້ສູບເປັນຢາຊອງເນາະ ກະສູບເອົາແບບນີ້. ເອົາ ປະມານນີ້ໄດ໋ທຸກຄົນ. ເອີ ບ້ານເຮົາປະມານຈັກຄອບຄົວບໍ່ໄດ້ພໍ່? ຢູ່ບ້ານນະ? ໂດຍ ບ້ານເຮົານີ້ 100 ປາຍ. ວ້າວ 100 ປາຍຄອບຄົວ ໃຫຍ່ແທ້. ໃຫຍ່. ເອີ 100 ປາຍຄອບຄົວ. ແລະບ້ານນີ້ ໝູ່ບ້ານເຮົານີ້ອາຊີບຫຼັກນີ້ແມ່ນເຂົາເຈົ້າເຮັດຫຍັງພໍ່? ເຮັດສວນ ເຮັດສວນ ເຮັດໄຮ່. ອໍ ສວນຄາເຟເນາະ. ແມ່ນ. ອໍ ບ້ານເຂົາເຈົ້ານີ້ເຮັດສວນຄາເຟ ແລ້ວກໍເຮັດໄຮ່ ໄຮ່ກໍຍັງມີອີກເນາະ ໄຮ່ເນາະ. ມີ. ແລ້ວບັດນີ້ນາກໍມີເນາະ. ມີນາ ມີເຮັດໄຮ່. ສ່ວນນ້ອຍພວກມີນາ. ອໍ ສ່ວນຫຼາຍກໍໄຮ່. ອໍ ທີ່ໜ້ອຍດຽວ. ແຕ່ວ່າມັນເປັນບ້ານທົ່ງພຽງເນາະ ບ້ານເຮົາເນາະ ດິນດອນຕອນຫຍ້າກໍທົ່ງພຽງຢູ່ໃດ໋. ໂອ້ ໂດຍ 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 ໂດຍ. ອັນນີ້ແມ່ນຫຍັງ ຕຸ້ມບໍ່ ຫຼືວ່າແມ່ນຫຍັງອັນນີ້? ລົກໄກ່. ລົກໄກ່. ຄິດວ່າຕຸ້ມເຂົາເຈົ້າໃສ່ແບບຈັບປາຫຍັງ ບໍ່ແມ່ນເນາະ. ໂອ້ ຊຸມໄກ່ທຸກຄົນ ນີ້ຂອງຊົນເຜົ່າ ຄືກັນ ຄືຕຸ້ມຄືກັນ. ຄືຕຸ້ມຄືກັນເນາະ. ອັນນີ້ລວດລາຍຝີມື ສິລະປະ ຫຼື ຫັດຖະກຳ ຊົນເຜົ່າເຮົາ ພາສາເຮົາທຸກຄົນເນາະ. ພາສາກະຕູນີ້ເຂົາເຈົ້າຈະເອີ້ນແນວໃດອັນນີ້? ລຸງອາອ້ອຍ. ລຸງອາອ້ອຍ. ອໍ ລຸງອາອ້ອຍແປວ່າ ໄກ່ອັນນະ ອ້ອຍ. ອໍ ອາອ້ອຍແປວ່າໄກ່. ໂດຍ. ອໍ ຂໍອະນຸຍາດ ບັດນີ້ ນ້ອງໝາເພິ່ນເດ້ ເຮົາຊິເອີ້ນແນວໃດ? ແນ່ ແນ່ ແນ່. ອໍ ແນ່ ນາຈໍກໍມີ. ແນ່. ແນ່ກໍມີ. ພາສາກະຕູນີ້ແນ່. ໂດຍ. ໂອ້ ແລະໝູນີ້ເຮົາເອີ້ນແນວໃດພາສາ? ໝູອາລິກ. ອາລິກ. ໂອ້ ຢ່າຄ້າຍຄືປາໂກະ ຄ້າຍຄືກະໂດຄືກັນເນາະ. ແມ່ນ. ໂອ້ ເຈົ້າ ເຈົ້າ ເຈົ້າ. ເອົາ ເທົ່ານັ້ນແຫຼະເດີ ລູກຫຼານຊິເລາະໄດ້ເນາະ ທາງບ້ານເຮົາເລາະໄດ້ເນາະ. ໂດຍ ຂອບອົກຂອບໃຈ. ທາງໃດໂຮມສະເຕທີ່ເພິ່ນເອີ້ນ? ໂອ້ ຢູ່ໃນ ໂອ້ ພຸ້ນແຫຼະ ກໍຢູ່ເທິງແນ່ເນາະ. ໂອ້ ມັນມີເສັ້ນທາງຢູ່ທາງພຸ້ນ ເກັບກັນເຮືອນ. ໂດຍ ໂດຍ ໂດຍ. ແລະປັດຈຸບັນນີ້ກໍຍັງມີແຂກຄົນເຂົາເຈົ້າມາພັກຂອງເຂົາ. ວ້າວ. ກາງຄືນແຮງຫຼາຍ ພວກແຂກມານອນ. ເອົາ ແມ່ເຖົ້າຊິໄປໃສແມ່ເຖົ້າ? ໄປເອົານ້ຳ. ໄປຕັກນ້ຳ. ໄປຕັກນ້ຳຢູ່ໃສບໍ່ດຽວບັດນີ້? ໂອ້ ນ້ຳເຂົ້າ. ໂອ້ ນ້ຳອອກເຂົ້າ. ເອົາ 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 ໂດຍ ໂດຍ ໂດຍ. ອັນນີ້ຄືວິຖີຊີວິດຍາມແລງໆເດີທຸກຄົນ. ເອົາ ລູກຊິໄດ້ເລາະກັນເດີ ຂອບອົກຂອບໃຈນະ. ອັນນີ້ຄືວິຖີຊີວິດຍາມແລງໆຢູ່ທີ່ໝູ່ບ້ານກົກພຸງໃຕ້ທຸກຄົນເນາະ. ນີ້ເຂົາເຈົ້າຊິໄປຕັກໄປເອົານ້ຳ. ນຶກວ່າບ້ານເຮົານີ້ມີນ້ຳແຕ່ລະຄອບຄົວ ຄອບຄົວ ບໍ່ມີເນາະແມ່ເນາະ. ບໍ່ມີ ແມ່ບໍ່ບ້າບໍ່. ໂອ້ ນ້ຳຢູ່ເຮືອນ ແຕ່ວ່າ ບໍ່ມີ ແຕ່ວ່າບໍ່ມີກໍຕ້ອງໄດ້ໄປເອົານ້ຳລວມເນາະ. ນ້ຳກອກເນາະ. ນ້ຳລວມ. ໂອ້ ຜູ້ທີ່ມີເງິນກໍໄດ້ເຈາະນ້ຳມາເປັນຄອບຄົວຂອງຕົວເອງເນາະ ບັດນີ້ເນາະ. ເພາະບໍ່ມີກໍບໍ່ໄດ້ເຈາະ. ໂດຍ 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 ໂດຍ. 10 ລ້ານ. 10 ລ້ານ. 10 ລ້ານກີບເຂົາເຈົ້າເອົາໃນການເຈາະນ້ຳເຂດນີ້ ແຕ່ວ່າຄືແມ່ເພິ່ນວ່າແຫຼະ ນ້ຳລວມ. ໂອ້ ນ້ຳລວມຢູ່ນີ້. ພຸ້ນທຸກຄົນເອີຍ ລຸ່ມພຸ້ນ ນ້ຳລວມຂອງຊາວບ້ານ. ອໍ ນີ້ແຫຼະ ນີ້ ໂອ້ ອັນນີ້ຄືນ້ຳສ່ວນຕົວ. ຜູ້ທີ່ມີເງິນປະມານ 10 ລ້ານກີບກໍຈະໄດ້ເຈາະນ້ຳ ກໍຊິມີນ້ຳຂອງຕົວເອງ. ກໍເພາະສະນັ້ນ ບ້ານເພິ່ນກໍມີໄຟຟ້າ ມີສັນຍານອິນເຕີເນັດ ສັນຍານໂທລະສັບ ແລ້ວກໍມີນ້ຳໃຊ້ເນາະ. ບາງຄອບຄົວກໍມີນ້ຳຂອງຕົວເອງ ກໍຄືເຈາະເອົາເດ້ ເປັນນ້ຳບາດານ ແຕ່ວ່າບໍ່ມີກໍຈະເປັນນ້ຳກອກເດ້. ລຸ່ມພຸ້ນ ຊາວບ້ານເພິ່ນໄປເອົາ ເນື່ອງຈາກວ່າມັນໄກເດ້ ລົງຮອດລຸ່ມພຸ້ນທຸກຄົນ ເຮົາຊິບໍ່ໄດ້ເຂົ້າໄປ. ດຽວເຮົາຈະເລາະອ້ອມຮອບໃນໝູ່ບ້ານເພິ່ນໄດ໋ເນາະ ເບິ່ງວິຖີຊີວິດຍາມຕອນແລງ. ແລະອັນນີ້ຄືເຮົາເຫັນສັດລ້ຽງຂອງຊາວບ້ານເນາະ ໜ້າຈະເປັນໝູລາດ ແລ້ວກະອັນນີ້ກະໝູລາດຄືກັນເດ້ ບໍ່ແມ່ນໜ້າຈະເປັນ ແຕ່ມັນເປັນໝູລາດຢູ່ແລ້ວນີ້. ເອົາ ກະລ້ຽງເປັດ ລ້ຽງໄກ່ ລ້ຽງໝູ ແລ້ວກະລ້ຽງງົວ. ແປກເນາະ ພາສາບ້ານເພິ່ນນີ້ ນ້ອງໝາເຂົາເຈົ້າຊິເອີ້ນວ່າແນະ ເຮີ ແນະ ຖ້າເປັນພາສາປະໂກະກະນີ້ເນາະ ເອີ້ນວ່ານີ້ ຫຼືວ່າພາສາໄທກະນູ້ນ ປະມານນີ້ ພາສາລາວກະນີ້. ໂອ້ ໄວລຸ້ນ ສະບາຍດີໄວລຸ້ນ. ໂອ້ ສະບາຍດີຄົນຫຼໍ່. ອໍ ເຮັດຫຍັງຢູ່? ນັ່ງຫຼິ້ນ ນັ່ງແຊັດຫາຜູ້ສາວ. ບໍ່ແມ່ນເອີຍ ເອົາລູກເອົາຫຼານແລ້ວບໍ່ນີ້? ມີຄອບຄົວແລ້ວບໍ່? ຍັງ ຍັງ ໂສດຢູ່ເນາະ. ວ້າ ຜູ້ບ່າວຄົນຫຼໍ່ໂສດເດ້ ເຂດຊົນນະບົດຄົນຫຼໍ່ໆກໍມີເດ້. ເອົາ ຕາມສະບາຍເລີຍ. ເຮືອນກໍແບບເຮືອນດັ້ງເດີມເດ້ທຸກຄົນ ຈະເປັນເຮືອນຍາຍໍພໍ່ແມ່ເຮົາດັ້ງເດີມແຕ່ກີ້ເລີຍ. ໂອ້ໂຫ ເຮືອນເກົ່າແກ່ໂບຮານ ໂບຮານນີ້ເນາະ ກໍຊິມີໄມ້ ສົງໄສວ່າເຂດນີ້ນີ້ ໄມ້ຂອງເຂົາເຈົ້ານີ້ຍັງຫຼາຍໃດເນາະ ຫຼືວ່າໜ້າຈະ ຖ້າບໍ່ມີກໍເພິ່ນໜ້າຈະໄປຊື້ທາງບ້ານອື່ນພຸ້ນແຫຼະມາໄວ້ ດີໃດເນາະ. ກໍຊິວ່າສ່ວນໜ້ອຍໃດ໋ທຸກຄົນ ເຮົາຈະໄດ້ເຫັນນະ ເຮືອນກໍ່ໃດ໋ເນາະ ເຮືອນກໍ່ເຮືອນປູນ. ຖາມວ່າແຕ່ບ້ານເພິ່ນນີ້ໄປຕົວເມືອງໄກບໍ່? ກໍບໍ່ໄກເດ້ ແຂວງກໍບໍ່ໄກ ໃກ້ໆນີ້ ປະມານບໍ່ຮອດ 10 ຫຼັກນະ ບໍ່ຮອດເມືອງທ່າແຕງແລ້ວ. ຖ້າໄປສາລະວັນກໍຫວ່າງປະມານ 20 ຫຼື 30 ຫຼັກ. ເສັ້ນທາງເຂົ້າໄປບ້ານເພິ່ນກໍຈະເປັນເສັ້ນທາງດຳເດ້ ທາງງາມ ທາງງາມ. ສະບາຍດີອ້າຍ ສະບາຍດີ. ໂອ້ ເອົາລູກເນາະ ນີ້ ເພິ່ນເອົາລູກເອົາຫຼານບັດນີ້. ອ້າວ ຟືນເຫັນບໍ່ທຸກຄົນ? ການເກັບການໄວ້ຟືນກໍຢ່າຄ້າຍຄືທາງເມືອງເຮົາເລີຍໄດ໋ເນາະ ທາງສະໝວຍພຸ້ນ ນີ້ ເພິ່ນເກັບເພິ່ນກອງນີ້ ໂອ້ ນີ້ ອັນນີ້ຄືວິຖີຊີວິດເນາະ ຊົນເຜົ່າເນາະ ໜ້າຈະ ໂອ້ ຢູ່ບ້ານເຮົານີ້ຊົນເຜົ່າອາລັກບໍ່ ຫຼືວ່າຕາໂອ້ຍ? ກະລຶມ ກະຕູເນາະ. ໂອ້ ຊົນເຜົ່າກະຕູ ກະຕູກະແບະ ໂອ້ ກະຕູກະ ເຂົາເຈົ້າກະເກັບຟືນກະແບບດຽວກັບປາໂກະ ແບບດຽວກັບກະໂດ ແຕ່ວ່າກະພາທີ່ເພິ່ນໃສ່ນີ້ທຸກຄົນ ນີ້ ເພິ່ນເອົານ້ຳໃດເນາະ. ໂອ້ຍ ໄດ້ຍິນສຽງດົນຕີ ເອົາ ນີ້ ໂອ້ ເປັນຫວັດເປັນໄອ ຂໍໂທດຂໍອະໄພນຳພີ່ນ້ອງເດີ ຄົງເປັນຫວັດເປັນໄອ ມື້ນີ້ອອກອາກາດກະບໍ່ສະບາຍແດ່ຈັກໜ່ອຍ. ໂອ້ ໄມ້ຄືຄັກແທ້ເນາະ. ນີ້ ໜ້າຈະເພິ່ນເກັບໄດ້ຫຼາຍປີແລ້ວເນາະ ສະສົມໄວ້ ຄູ່ມື້ນີ້ບາງທີກໍຫາຍາກແລ້ວເນາະ. ໜ້າຈະໄດ້ 2-3 ປີທີ່ຜ່ານມາ ເພິ່ນເກັບເພິ່ນກອງ ບາງທີກໍອະນາຄົດເພິ່ນກໍສາມາດເຮັດເຮືອນແບບຕາມໃຈເນາະ. ຖ້າຊິຊອກຫາໄມ້ຄູ່ມື້ນີ້ຄືເວົ້າເລີຍ ຍາກ. ການມຸງເຮືອນເພິ່ນນີ້ກໍມີແຕ່ສັງກະສີ ແລ້ວກໍສ່ວນນ້ອຍຈະເປັນກະເບື້ອງໄດ໋. ໂອ້ ນີ້ ສະບາຍດີ ມາແຕ່ສວນ ມາແຕ່ໄຮ່ບໍ່? ມາແຕ່ການບໍ່? ໂອ້ ໂອ້ ເກັບໄມ້ນີ້ໄດ້ຈັກປີແຫຼະ? ເປັນ 10-20 ປີ. 10-20 ປີແຫຼະ. ໂດຍ. ໂອ້ ຈັ່ງແມ່ນຄັກແທ້ ນີ້ແຫຼະ 10-20 ປີແລ້ວເພິ່ນເກັບນີ້. ຄູ່ມື້ນີ້ຫາຍາກແລ້ວເນາະ ປ້າເນາະ ໄມ້ນີ້ຫາຍາກແລ້ວ. ຄືຜົມເວົ້າເລີຍ ຫາຍາກແລ້ວ ຖ້າບໍ່ເກັບ ຖ້າຜູ້ໃດມີເງິນກ່ອນແລກໆແຕ່ກີ້ນະ ຖ້າບໍ່ໃຊ້ພູມປັນຍາ ຫຼືວ່າສະຕິປັນຍານີ້ ໜ້ອຍຈະໄດ້. ບາງຄົນກໍມີເງິນກໍໄປຊື້ອັນອື່ນໄປກ່ອນ ກໍບໍ່ໄດ້ຄິດອະນາຄົດວ່າຊິຊື້ໄມ້ ເກັບໄມ້ ອະນາຄົດຊິເຮັດໄວ້ໃຫ້ລູກໃຫ້ຫຼານນະ. ນີ້ ອັນນີ້ຈະເປັນສາງເກັບເຂົ້າຂອງຊາວບ້ານເຂົາເຈົ້າໃດ໋. ໂອ້ໂຫ ເຂົາເຈົ້າກໍເຮັດໄວ້ຢູ່ນອກ ງາມຢູ່ ສາງເກັບເຂົ້າເພິ່ນ. ນີ້ ທາງນີ້ກໍຈະເປັນທາງໄປສວນຂອງຊາວບ້ານເນາະ ທາງໄປສວນກາເຟ ແລ້ວກໍໄປໄຮ່ ກໍຊິມີພູພຸ້ນທຸກຄົນເອີຍເນາະ. ຂໍອະນຸຍາດຊີ້ເດີ ພູສູງໆ. ນີ້ວິຖີຊີວິດມາແຕ່ສວນ ມາແຕ່ໄຮ່ ມາແຕ່ນາ. ຜູ້ສາວບໍ່? ໂອ້ ຜູ້ສາວມາແຕ່ໄຮ່ ມາແຕ່ສວນນີ້ ຈັ່ງແມ່ນດຸແທ້ເນາະ. ນີ້ ເອົາ ນີ້ ຄອບຄົວເພິ່ນມາແລ້ວ ມາແຕ່ສວນ. ສະບາຍດີ. ມາແຕ່ສວນກາເຟບໍ່? ໂອ້ ມາແຕ່ປູກກາເຟ. ນີ້ບ້ານເພິ່ນກໍປູກກາເຟທຸກຄົນເອີຍເນາະ. ນີ້ ເພາະວ່າຈຳເປັນຕ້ອງໄດ້ເຮັດກາເຟເປັນຫຼັກຢູ່ບ້ານເພິ່ນ ເພາະວ່າມີໂຮມສະເຕ ແລ້ວກະຊາວຕ່າງຊາດມາພັກມາເຊົາ ພີ່ນ້ອງທາງຝັ່ງໄທ ແລະ ຄົນໃນເມືອງ ບາງທີຢູ່ນະຄອນຫຼວງ ບາງທີຢູ່ແຂວງ ເຂົາເຈົ້າຢາກແບບເປັນການສ່ວນຕົວນະ ມາຊິມລົດຊາດກາເຟບ້ານເພິ່ນກໍມາໄດ້. ນີ້ແຫຼະ ເພິ່ນກໍຈຳເປັນຕ້ອງໄດ້ປູກກາເຟເປັນຫຼັກເນາະ ເພື່ອເປັນຕົວຢ່າງວ່າຊັ້ນຊະ. ນີ້ ອາຊີບຂອງເຂົາເຈົ້າກະເຮັດສວນ ກະຊິມີ ທາງນີ້ກໍຈະເປັນເຂົ້າໂພດ ຫຼືວ່າສາລີນັ້ນເອງເດ້. ນີ້ ໂອ້ ທາງນີ້ກໍຊິເປັນກິລາຂອງຊາວບ້ານນີ້. ໂອ້ ຫຼິ້ນໝາກກະຕໍ້ ສຸດຍອດ ສຸດຍອດນີ້. ເອົາ ມ່ວນໆນຳກັນທຸກຄົນເອີຍເນາະ. ຫຼັງຈາກມາແຕ່ໄຮ່ມາແຕ່ສວນເມື່ອຍໆ ກະຫັດກາຍໄປນຳ. ເອົາ ທາງນີ້ກະເດັກໆເພິ່ນ ໂອ້ຍ ໜ້າຮັກຫຼາຍ ເປັນກັນເອງເລີຍ. ຮີດຄອງດັ້ງເດີມ ຄວາມສາມັກຄີຂອງຊາວບ້ານຍັງລືມກັນບໍ່ໄດ້ເນາະ ປະບໍ່ໄດ້ເລີຍທຸກຄົນເນາະ. ເອົາ ເພິ່ນໜ້າຈະມາແຕ່ສວນກາເຟພຸ້ນແຫຼະເນາະ. ເອົາ ໄອ້ຢ້ຽມ ເສັດບັດນີ້ ລຽບຮ້ອຍ ໝູ່ໄດ້ຄະແນນເລີຍບັດນີ້. ອ້າວ ນີ້ ເອົາ ບ່າວເຮັດບັດນີ້. ໂອ້ ບໍ່ທຳມະດາເນາະ. ໂອ້ ເກືອບໜ້ອຍໜຶ່ງເລີຍ. ໂອ້ ສວຍງາມ ສວຍງາມ ຄືເພິ່ນເວົ້າເດ້. ເອົາບັດນີ້ ເອົາຄືນ ເສັດບັດນີ້ ລຽບຮ້ອຍ. ໂອ້ ເອົາຈົນໄດ້ເນາະທາງນີ້ເນາະ. ເປັນຕາມ່ວນທຸກຄົນເນາະ. ເວລາເບິ່ງເພິ່ນຫຼິ້ນກໍເໝືອນກັບວ່າເຮົາໄດ້ໄປຫຼິ້ນນຳເພິ່ນນຳເນາະ. ຈິງໆ ກິລາໂຕນີ້ກໍຄົມກໍມັກຢູ່ໃດ໋ເນາະ. ລຽບຮ້ອຍ ເອົາຄືນເລີຍບາດນີ້. ເອົາ ເອົາ ໂອ້ ທາງນີ້ກໍເກັບຟືນນີ້ຄັກແທ້. ມາເມືອງນີ້ເພິ່ນວ່າມີໂຮມສະເຕຂອງຊາວບ້ານເນາະ ເພິ່ນກະໜ້າຈະເຮັດໃຫຍ່ເດ້. ໂອ້ ສະບາຍດີ ສະບາຍດີ. ນີ້ ກະຍັງເຫັນຢູ່ ຜາອ້ອມແອ້ມດ້ວຍໄມ້ໄຜ່ທີ່ເພິ່ນສັບໆ ແລ້ວກະສານເປັນກະແຕະນີ້. ໂອ້ ງາມຫຼາຍທຸກຄົນ. ບັນຍາກາດເລີ່ມມືດເຂົ້າ ມືດເຂົ້າແລ້ວ ເພາະວ່າຈະເປັນຕອນແລງແລ້ວເນາະ. ຖາມວ່າຢູ່ບ້ານເພິ່ນນີ້ ອາກາດໜາວກັບອາກາດຮ້ອນນີ້ໂຕໃດຫຼາຍກວ່າ? ອາກາດແບບເຢັນໆຈັ່ງຊີ້ຫຼາຍກວ່າໃດ໋ ອາກາດຮ້ອນກໍໜ້າຈະໜ້ອຍ. ໂອ້ ເຮົາສັງເກດເບິ່ງໄດ້ຈາກພື້ນດິນ ມັນກໍຊິຊຸ່ມຊື່ນໄດ໋. ຕ້ອງອາກາດເຢັນໆແຫຼະ ຈຶ່ງປູກກາເຟງາມ. ທາງນີ້ແຫຼະເປັນໂຮມສະເຕຂອງເຂົາເຈົ້ານະ. ເອົາ ລ້ຽງຫ່ານຕົວນີ້. ສະບາຍດີ ມາແຕ່ສວນບໍ່? ໂອ້ໂຫ ເພິ່ນມາແຕ່ສວນເນາະ. ເຮັດຢູ່ຄົວກິນຫຍັງແຫຼະ ໄດ້ຫຍັງແຫຼະກິນແລງ? ເອີຍ ຂຶ້ນໃນແລ້ວ. ເອົາ ອັນນີ້ຈະເປັນເຮືອນຄົວຂອງເຂົາເຈົ້າໃດ໋ເນາະ. ເຫັນບໍ່? ເຮືອນຍັງແບບດັ້ງເດີມ ດັ້ງເດີມໃດ໋. ໜ້າຈະເບິ່ງຊົງເຮືອນນີ້ ແຕ່ລະເຮືອນນີ້ບໍ່ຄືກັນເດ້ ຊົງເຮືອນເຂົາເຈົ້າ ເພາະວ່າແຕ່ລະຊົນເຜົ່ານີ້ກໍຢາກແຕກຕ່າງແດ່. ອັນນີ້ກໍ ຖ້າຄົມເດົາບໍ່ຜິດກໍໜ້າຈະເປັນເຮືອນຊົນເຜົ່າຕະໂອ້ຍເດ້. ໂອ້ ຝັ່ງບໍ່ແມ່ນແລ້ວ ທາງໃນຈະເປັນເຮືອນພີ່ນ້ອງຊົນເຜົ່າກະຕູເຮົາ. ສະບາຍດີລຸງ ສະບາຍດີ. ໂອ້ ກະແມ່ນຄັກເນາະ ບັນຍາກາດຍາມຕອນແລງນີ້. ໂດຍ ສະບາຍດີ ຂໍອະນຸຍາດຈັບມືຖືແຂນ. ໂອ້ ອີຫຍັງ ມັດກຸບ. ໂອ້ ມາແຕ່ໃສ? ມາແຕ່ພຸ້ນແຫຼະ ສາລະວັນ. ໂອ້ ມາແຕ່ໄຮ່. ໂອ້ ສະແດງວ່າເຮັດໄຮ່ແດ່ເນາະ ບ້ານເຮົາເນາະ. ແມ່ນ. ເຮັດໄຮ່ເຮັດສວນກາເຟ. ເຮັດໄຮ່ເຮັດສວນກາເຟ. ອໍ ແຕ່ຫຼັກໆກໍໜ້າຈະເປັນສວນກາເຟເນາະ ເຮັດເນາະ. ແມ່ນ. ໂອ້ ໂອ້ ອັນນີ້ບໍ່ ໂຮມສະເຕ? ແມ່ນ. ອໍ ຂອງຜູ້ໃດແຫຼະ ເຈົ້າຂອງໝົດບ້ານບໍ່? ນີ້ເດ້ ບໍ່ ຜູ້ດຽວ. ຜູ້ດຽວ. ໂອ້ ຄັກເອີຍ ນີ້ ນີ້ຢູ່ເທິງນີ້ເຈົ້າຂອງເພິ່ນ. ໂອ້ ຍິ້ມເປື່ອຍໆເລີຍ. ເອົາ ປັດຈຸບັນນີ້ກໍຍັງມີແຂກເພິ່ນມາເຊົ່າບໍ່? ມີ. ກໍມີຫັ້ນແຫຼະ ແຂກມີແດ່ລົດ. ໂອ້ ນີ້ຄືລົດແຂກຄົນເຂົາເຈົ້າມາຄູ່ມື້ເລີຍ. ຄືນເທົ່າໃດລະເພິ່ນເອົາ? 200,000 ຄູ່ໜຶ່ງ. ໂອ້ ກໍພໍໄດ້ຢູ່ເນາະ. ອັນນີ້ລາວເອົາບໍ່ຖືກເນາະ. ໂອ້ ຄັນວ່າບ່ອນມັນຖືກກໍຄືນໜຶ່ງນີ້ 3-4 ແສນ ເນາະ. ແມ່ນ ເພາະວ່າເນື່ອງຈາກວ່າຢູ່ຊົນນະບົດ ເຂົາເຈົ້າຊິໄດ້ຮັບໄດ້ຊົມວິຖີຊີວິດຊາວບ້ານພ້ອມ. ແມ່ນ. ເນາະ ສຳຜັດແບບຊີວິດຈິງຂອງຊົນນະບົດລາວເຮົາເນາະ. ນີ້ປະມານນີ້ໄດ໋. ແຕ່ວ່າອັນນີ້ກໍຖືກຢູ່ໄດ໋ ເພິ່ນເອົາ 200,000 ກໍຊິໜ້າຈະມີກາເຟຫຍັງລຽບຮ້ອຍຢູ່ໃນເນາະ. ຊີມ ເທິງກາເຟ ເທິງກິນເຂົ້າກິນນ້ຳ ກິນຟຣີໂລດນະ. ນາ ເອົາເລີຍ ເພິ່ນເຮັດນີ້. ເອົາ ກໍຊົມເຊີຍ ເພິ່ນເຮັດໄດ້ກໍຊົມເຊີຍເນາະ. ມັນເອົາບໍ່ຖືກລາຄາ. ເຂົາຍັງເວົ້າ ຈະເອົາມັນບໍ່ຖືກລາຄາ ເຈົ້າຫຼຸບ. ກໍ ຢ່າງຂີ້ລ້າຍນີ້ ຄົນໜຶ່ງນີ້ ຈັກຄືນໜຶ່ງນີ້ຈະເອົາ 3-4 ແສນ ເຂົາວ່າ ບໍ່ຫຼຸບ. ແມ່ນໆໆ. ອັນນີ້ລາວເອົາຄົນໜຶ່ງນີ້ 2 ແສນຕໍ່ຄືນ. ກໍປັບໃໝ່ເນາະ ຄວາມໝາຍກໍຄືເຮົາປັບລາຄາໃໝ່ກໍໄດ້ ບໍ່ແມ່ນປັບໃໝ່ກໍເຈົ້າ. ໂດຍໆ ໂອ້ ເຮົາພາສາຫຍັງ ຂໍອະນຸຍາດຖາມເດີ. ພາສາກະໂຕ້ຍບໍ່? ກະຕູ. ແມ່ນ. ໂອ້ ມັນປົນກັນນະ ປົນກັນເລີຍ. ອາລັກກໍມີ ຕະອ້ອຍກໍມີ ແງະກໍມີ ໂດຍ ກະລຶມກໍມີ. ກະລຶມກໍມີ. ພາສາເຮົານີ້ ກິນເຂົ້ານີ້ເອີ້ນແນວໃດຊະ? ພາສາເຮົາ ໂດຍ ຈາແດັບ. ຈາແດັບ. ແມ່ນ. ອໍ ຈາແດັບກໍຄືກິນເຂົ້າເນາະ ຖ້າວ່າພາສາກະໂດກໍຈາໂດຍ ພາສາປາໂກະຈາໂດຍ ຕະໂອ້ຍກໍຈາໂດຍເນາະ. ຈາໂດຍ. ປະມານນີ້ ຍ້ອນກໍຈາໂດຍ ພາສາແບບວ່າອາລັກນີ້ຈ່ອງປາຍ. ອໍ ໂດຍໆໆ ໂອເຄ ນີ້ ແງະໝາກເປີຍ ຈ່ອງເປີຍ. ອໍ ຈາເປີຍ. ອັນນີ້ເປັນເຮືອນລຸງເລີຍບໍ່ນີ້ເນາະ? ແມ່ນ. ອໍ ໂດຍໆ ໂອ້ ຫຸ່ນກວ້າງໄດ໋ ເຮືອນເພິ່ນນີ້ໄດ໋ທຸກຄົນນີ້ ເພິ່ນເຮັດໃຫຍ່ເລີຍເດ້. ທາງນີ້ຈະເປັນເຮືອນຄົວບໍ່ລຸງ? ອັນນີ້ຈະເປັນເຮືອນຄົວ ເກັບຟືນເກັບໄຟນີ້ຍັງຄືເກົ່າ ທາງເຂດພູດອຍພຸ້ນເນາະ ຈະເປັນເອກະລັກຂອງຊົນເຜົ່າ ເວົ້າຢ້ຳອີກຫຼາຍຄັ້ງນະເນາະ ຮີດຄອງປະເພນີອັນດີງາມຂອງຊົນເຜົ່າ ຂອງຍາຍໍພໍ່ແມ່ເຮົາ. ເຮົາຊິຢູ່ໃກ້ຫຼືຢູ່ໄກ ແຕ່ວ່າເຮົາຖິ້ມຮີດນີ້ບໍ່ໄດ້ເນາະ ຄວາມເປັນເອກະລັກຍັງຖືຮັກສາເນາະ. ສະບາຍດີ ສະບາຍດີ. ນີ້ ອັນນີ້ລະທຸກຄົນ ເອົາ ແຕ່ວ່າຟືນເພິ່ນເຮັດນີ້ຍາວໆ ຢ່າຄາຍ ຄືວ່າຟືນຊົນເຜົ່າປາໂກະ ຊົນເຜົ່າກະໂດໄດ໋ເນາະ. ລີງ ລີງເຂົາ ນີ້ ນີ້ ອໍ ລ້ຽງລີງນຳ ນີ້. ໂອ້ ລີງນີ້ ປ່ອຍລີງ ເຊັດລີງນີ້ເນາະ ນີ້. ລີງເພິ່ນນີ້ ເປັນຕາແພງແທ້. ເອົາ ຮູ້ຄວາມເນາະ ລີງເພິ່ນເນາະ ຝຶກ ໄປຫາຂຶ້ນແຖວເຮືອນ. ນະ ນີ້ ຂຶ້ນແຖວເຮືອນມັນເຫັນແລ້ວກໍຕິດເຂົ້າ. ລ້ຽງໄດ້ຈັກປີແຫຼະ ລູກລີງອະ? ກຳລັງປີໜຶ່ງ 6 ເດືອນ. ໂອ້ ເອົາ ແຕ່ວ່າຝຶກແອບຊອນຄັກນະ. ກະພານີ້ຄັກແທ້ ຄືວ່າຂອງຊົນເຜົ່າປາໂກະ ຊົນເຜົ່າຕາໂອ້ຍນີ້ ກະພານີ້ ແມ່ນບໍ່? ແບບນີ້ໃດ໋ ຊົນເຜົ່າຕາໂອ້ຍນີ້ເຂົາເຈົ້າໃສ່. ເອົາ ຕ່າງບໍ່? ນະ ນີ້ ເປັນຍາມຕອນແລງໄດ໋. ເອົາ ນີ້ແຫຼະທຸກຄົນ ໂຮມສະເຕຂອງເຂົາເຈົ້າໄດ໋ເນາະ ຢູ່ໃກ້ໆນີ້ ແຕ່ວ່າເຮົາບໍ່ໄດ້ນັດ ກໍເຈົ້າຂອງເຮົາກໍບໍ່ໄດ້ໄປຣີວິວໃຫ້ເພິ່ນເດ້. ນີ້ ເฮ้ ຜົມອ່ານບໍ່ເປັນພາສາອັງກິດ. ນີ້ກໍມາທາງນີ້ແຫຼະ ນີ້ໃກ້ໆນີ້ແຫຼະເນາະ ຢູ່ຕໍ່ໜ້າ ເທື່ອໜ້າຄົງໜ້າຈະນັດແລ້ວກະມາຣີວິວໃຫ້ທຸກຄົນໄດ້ຮັບໄດ້ຊົມ. ບາງທີທຸກຄົນຢາກເບິ່ງເນາະ ຢາກເຫັນເດ້ເນາະ ການທ່ອງທ່ຽວ. ແຕ່ວ່າເລື່ອງການທ່ອງທ່ຽວນີ້ຄົງບໍ່ຖະໜັດໃນການເຮັດຣີວິວໃຫ້ທຸກຄົນ ແລ້ວກໍເລີຍວ່າເອົາໄວ້ຮອບໜ້າຊະເນາະ ອີກໝູ່ບ້ານໜຶ່ງ ຫຼືວ່າຄລິບນີ້ກໍແປກໆແດ່ນະ ອີກໝູ່ບ້ານໜຶ່ງທີ່ມີບ່ອນທ່ອງທ່ຽວ ແລ້ວກະແປກແນວໃດກໍຄືແປກ ມັນມີບ່ອນທ່ອງທ່ຽວ ແລ້ວກະຄົມບໍ່ຮູ້ທີ່ຈະຖ່າຍທອດແບບໃດ. ສ່ວນຫຼາຍຄົມກະມີແຕ່ວ່າ ຢ່າງນີ້ເນາະ ມີແຕ່ວ່າຖ່າຍແບບເພີນໆ ວິຖີຊີວິດຊາວບ້ານ ເລື່ອງການຣີວິວນີ້ ຣີວິວນັ້ນ ຄົມໜ້າຈະບໍ່ຖະໜັດ. ແຕ່ຖ້າວ່າພີ່ນ້ອງຢາກເບິ່ງນະ ກະເທື່ອໜ້າຄົມຈະມາອີກຮອບ ແລ້ວກະຣີວິວໂຮມສະເຕເພິ່ນ. ໂອ້ ອາບນ້ຳບໍ່ພໍ່? ສະບາຍດີ. ໂອ້ ນີ້ ໂອ້ ນ້ຳເຮົາເອງເລີຍບໍ່ນີ້? ເຈາະຫຼາຍປານໃດແຫຼະນ້ຳນີ້? ໂດຍ 12 ລ້ານ. ອໍ 12 ລ້ານ. ຜູ້ໃດມີເງິນ 10 ປາຍລ້ານກໍໄດ້ນ້ຳສ່ວນຕົວເນາະ ເນາະ. ເອົາ ໂອ້ ເຮືອນຫຼັງໃຫຍ່ຫຼັງສູງສູງທຸກຄົນເນາະ. ຄືຄົມເວົ້າໃດ ເພິ່ນກະນ້ອຍຄົນຈະເຮັດແບບເຮືອນກໍ່ເຮືອນປູນ ກະດີໃດເນາະ. ບ້ານເພິ່ນກໍບໍ່ແມ່ນວ່າເຂົາເຈົ້າບໍ່ມີ ເຂົາເຈົ້າມີທຸກຄອບຄົວເນາະ ມີກວ່າທາງສະໝວຍທາງພູດອຍພຸ້ນແຫຼະ. ແຕ່ວ່າເພິ່ນຍັງອະນຸລັກໄວ້ເນາະ ວັດທະນະທຳ ອະນຸລັກໄວ້ຮີດຄອງປະເພນີຊົນເຜົ່າ. ນີ້ ເດັກນ້ອຍກໍຕາແພງ ຕາແພງ ຈະເອ ລິນ ນີ້ ໂອ້ ເວົ້າລາວເກັ່ງ. ຄືບໍ່ເວົ້າພາສາຊົນເຜົ່າເລີຍເນາະ. ນີ້ໆໆໆ ອັນນີ້ອະໄລອະ? ໂອ້ ເວົ້າໄທ. ໜູກໍພູດໄທໄດ້ໄໝ? ເອີ ໄດ້ ພູດໄທໄດ້. ໂອ້ໂຫ ຫຍອກເດັກ. ໂອ້ ເດັກນ້ອຍກໍຮູ້ພາສາໄທເສີຍ. ອີກຊົນນະບົດທີ່ລຽບງ່າຍແດ່ ແລ້ວກໍພັດທະນາແດ່ຈັກໜ່ອຍ ທຸກຄົນເອີຍ. ອ້າວ ຕາເວັນໄດ້ຕົກດິນແລ້ວ ເປັນທີ່ລຽບຮ້ອຍແລ້ວທຸກຄົນເນາະ. ນີ້ ປາໂທ້ ວິຖີຊີວິດຊາວບ້ານເລີຍນີ້. ເໝືອນກັບວ່າເຮົາວາດພາບເນາະ ວິຖີຊີວິດຊາວບ້ານເຂົາເຈົ້າ. ທາງນັ້ນກະຫຼິ້ນໝາກກະຕໍ້ ແລະກະຕາເວັນຕົກດິນພໍດີ. ການແກ່ຟືນຂອງເຂົາເຈົ້າກະຫຼຸດຜ່ອນແລ້ວທາງນີ້ ເຫັນບໍ່? ເຂົາເຈົ້າຊິແກ່ໃສ່ລົດໄຖ ຟືນເພິ່ນກອງເຕັມໆເລີຍ ມາແຕ່ສວນ. ຜູ້ເປັນເມຍກະນັ່ງຢູ່ເທິງຟືນເພິ່ນກອງເນາະ ແລ້ວກະອອງກັບຜ້າເນາະ ຊິເປັນອະນຸລັກ ເອີຍ ເຂົາເຈົ້າຊິເອີ້ນວ່າແບບເອກະລັກຂອງຊົນເຜົ່າເລີຍເນາະ ກັບຜ້າຂອງຊາວບ້ານເພິ່ນ. ເອົາ ທຸກຄົນເອີຍ ສຳລັບໃນ EP ນີ້ ແລະ ໃນຄລິບນີ້ກະບໍ່ໄດ້ມີອີ່ຫຍັງໄດ້ຝາກໄດ້ຕ້ອນໃຫ້ທຸກຄົນໄດ້ຮັບໄດ້ຊົມ ໃນໝູ່ບ້ານກົກກຸງໄຕ ເມືອງທ່າແຕງ ແຂວງເຊກອງ. ຈະເປັນຊົນເຜົ່າປະສົມປະສານເນາະ ໜຶ່ງຈະເປັນພາສາລາວ ແລ້ວກະພາສາກະຕູ ພາສາຕາໂອຍ ພາສາອາລັກ. ແຕ່ວ່າເຮົາໄດ້ສຳພາດກະໄດ້ເຫັນແຕ່ພາສາກະຕູ ລວມແລ້ວກະໝູ່ບ້ານເພິ່ນກະພີ່ນ້ອງຊົນເຜົ່າກະຕູນີ້ຫຼາຍເນາະ. ເອົາ ໃນຄລິບນີ້ກະໝູ່ບ້ານເພິ່ນກະຊິມີໂຮມສະເຕໄດ໋ ຜູ້ໃດທີ່ຢູ່ຕ່າງເມືອງຕ່າງແຂວງເນາະ ຢູ່ໃກ້ ແລະ ຢູ່ໄກ ແລະ ຜູ້ໃດທີ່ຢູ່ພາຍໃນ ຫຼືວ່າຢູ່ປະເທດໄທ ຖ້າຢາກມາຫຼິ້ນມາສຳຜັດ ຢາກມາເບິ່ງວິຖີຊີວິດຊາວບ້ານແທ້ໆ ເຂດຊົນນະບົດ ມາບ້ານເພິ່ນນີ້ໄດ້ເລີຍ. ຜົມວ່າເປັນກັນເອງເລີຍໄດ໋ ເພິ່ນ ເວລາເຮົາເລາະ ເຮົາມາຫຼິ້ນມາທ່ຽວ ມາບ້ານເພິ່ນນະ ເພິ່ນບໍ່ໄດ້ຂີ້ຄຸຍທຸກຄົນເນາະ ຄົນຕ່າງຊາດກໍຫຼາຍເດ້. ເບິ່ງວິຖີຊີວິດພື້ນບ້ານ ມາແຕ່ໄຮ່ມາແຕ່ສວນ ກໍຊິມີຟືນໄຟເພິ່ນອອງເປັນກອງໄວ້ນະ. ນີ້ ອັນນີ້ກໍຄືຊາວບ້ານເພິ່ນກໍຫຼິ້ນໝາກກະຕອກໝາກກະຕໍ້ນະ ເລາະກາງບ້ານເພິ່ນນີ້ ຍາມແລງນີ້ໄດ້ເລີຍ ຫຼືວ່າຕອນເຊົ້າກໍໄດ້ ມາຊິມອາຫານພື້ນບ້ານເພິ່ນໄດ້ ມາຊິມກາເຟເພິ່ນໄດ້ ໄດ້ຢູ່ນີ້ນະ. ເອົາ ມື້ໜ້າມື້ໃນ ຖ້າມັກສຳລັບຄລິບນີ້ໃນບ້ານນີ້ ຜົມຈະມາຣີວິວໂຮມສະເຕເພິ່ນສອງບ່ອນເນາະ ຢູ່ນີ້ ແລ້ວກະຢູ່ເທິງແດ່ນະ. ມື້ໜ້າຜົມຈະມາຣີວິວ ຖ້າທຸກຄົນຄອມເມັນຫຼາຍໆວ່າ ເອີ ມາໃຫ້ເບິ່ງແດ່ ມາຖ່າຍໃຫ້ເບິ່ງແດ່ ກະຄົງມາໄດ້. ຕອນນີ້ຄົງວ່າມືດຄ່ຳແລ້ວ ຄົງຈະໜ້າຈະໄປຫາບ່ອນພັກທີ່ວ່າບໍ່ແມ່ນບ້ານເພິ່ນ ໄປເຂດຊົນນະບົດອີກນະ ບ້ານເພິ່ນເຮົາບໍ່ມີເງິນທີ່ຈະພັກໂຮມສະເຕເພິ່ນ. ເອົາ ທຸກຄົນ ໃນຄລິບນີ້ກະບໍ່ມີຫຍັງຫຼາກຫຼາຍເດີ ຂໍຂອບອົກຂອບໃຈທຸກຄົນ ແລະ ພໍ່ແມ່ພີ່ນ້ອງທີ່ຮັບຊົມຄລິບຄົມເຜົ່າກະໂດຢູ່. ກາບວ່າສະບາຍດີທຸກຄົນ.